ສະບາຍດີເດີພີ່ນ້ອງ ສະບາຍດີກັນຕອນເດິກໆ ກໍວ່າໄດ້ 4 ທຸ່ມແລ້ວ 10 ໂມງເນາະ 10 ໂມງ 10 ໂມງ 2 ນາທີ ຫຼືວ່າ 4 ທຸ່ມກັບ 2 ນາທີ ພີ່ນ້ອງເອີຍເນາະ. ຕອນນີ້ກໍບ່າວລີນອນຢູ່ໂຮງບານເດີພີ່ນ້ອງເດີ ນອນຢູ່ໂຮງໝໍ ນອນນຳແມ່ນີ້ແຫຼະ ນອນເຝົ້າແມ່ ເບິ່ງອາການແມ່ ນອນກັບພໍ່ຕູ້ ເອື້ອຍຕາ ແລ້ວກະຕູ້ແມ່ ນອນກັນສີ່ຄົນ ນອນຢູ່ໃນຫ້ອງ. ບ່າວລີກໍນອນຢູ່ລະບຽງ ກໍດີເພິ່ນມີພັດລົມໃຫ້ຢູ່ເນາະ ເພິ່ນມີພັດລົມມາໃຫ້ ແລ້ວກະບ່າວລີນອນເຝົ້າ ເອື້ອຍຕາກັບພໍ່ຕູ້ນອນຢູ່ໃນຫ້ອງສອງຄົນ ພີ່ນ້ອງເອີຍເນາະ. ກະອາການແມ່ຕອນນີ້ ເພິ່ນ ຊ່ວງແລງໆຫັ້ນເພິ່ນມີເລືອດອອກ ເລືອດອອກຄ່ອນຂ້າງຫຼາຍເຕີບຢູ່ເດ້ ໄຫຼອອກຕາມແຜນະ ອອກທາງແຜເກົ່າເພິ່ນ ແຜເກົ່າເພິ່ນເຈາະຢູ່ນີ້ເດ້ ແຜເກົ່າເພິ່ນເຈາະຢູ່ນີ້ ແລ້ວເພິ່ນດຶງອອກ ແລ້ວມາເຈາະຢູ່ໝ່ອງນີ້ ເຈາະຢູ່ລະຫວ່າງນີ້ ເຈາະໃໝ່ ຕົວເກົ່າລະເພິ່ນດຶງອອກ. ບ່າວລີກໍບໍ່ຮູ້ວ່າມັນເລິກສ່ຳໃດນະ ແຜເກົ່າເຮົາກໍເບິ່ງບໍ່ໄດ້ ເພາະວ່າເພິ່ນເອົາສຳລີອີ່ຫຍັງຕິດໄວ້ຢູ່. ມັນມີເລືອດອອກຄ່ອນຂ້າງຫຼາຍ ຈົນປຽກເບິດເສື້ອແມ່ນີ້ ເຫັນແລ້ວກໍຕົກໃຈແບບ ປ້າ ຕົກໃຈແຮງ ບ່າວລີ ອອກຫຼາຍດີເດ້ພີ່ນ້ອງ ອອກທັງແຜເກົ່າທັງແຜໃໝ່ ແລ້ວແບບ ປ້າ ເຫັນແລ້ວກໍກະບາບແມ່ ລິຕົນອີ່ຫຼີພີ່ນ້ອງ ເຫັນ ຮູ້ສຶກວ່າມັນເປັນໂລກນີ້ ປ້າ ມັນຄ່ອນຂ້າງທໍລະມານຫຼາຍຢ່າງເນາະ ບໍ່ຮູ້ຊິວ່າຈັ່ງໃດ ມັນແບບວ່າມັນບໍ່ຈັກຈົບຈັກສິ້ນຫັ້ນນະພີ່ນ້ອງເອີຍ. ບາງຄົນນີ້ ບ່າວລີເຫັນນີ້ມຸ່ນເບິດແຜຕາມແຂນຕາມຫຍັງ ຈົນເປັນຂໍ້ຕໍ່ ຈົນກະດັນແຂງນະ ເພິ່ນເຈາະຫັ້ນເຈາະນີ້ ເຈາະໝ່ອງຫັ້ນໝ່ອງນີ້ ໂອ້ ຍອມຮັບເລີຍ ມັນເປັນໂລກອີ່ຫຍັງທີ່ແບບວ່າ ໂອ້ຍ ເປັນ ຄັນຊິເວົ້າແລ້ວກັນແບບລຳຄານນະພີ່ນ້ອງ ແບບວ່າ ແຕ່ວ່າເຮົາກໍຕ້ອງສູ້ກັບມັນ ມັນເກີດກັບເຮົາແລ້ວເນາະ ແບບວ່າມັນເຮັດໃຫ້ເຮົາແບບ ປ້າໂທ້ ແບບວ່າຕ້ອງໃຊ້ຂັນຕິ ຄວາມອົດທົນ ອົດກັ້ນ ແບບອີ່ຫຼີອີ່ຫຼໍນະ ແບບທໍລະມານ ແບບວ່າມັນໄຫຼອອກແບບ ປ້າ ກະບາບແມ່ ເພິ່ນມາປ່ຽນເສື້ອປ່ຽນຜ້າໃຫ້ໄປຈົນອັນນັ້ນ ເລືອດອອກຄ່ອນຂ້າງຫຼາຍ ພີ່ນ້ອງ. ໄປຫ້ອງພະຍາບານ ເພິ່ນກໍມາເຊັດມາຖົມແຜຫຍັງໃຫ້ໃໝ່ ແລ້ວກະເລີ່ມໄຄແນ່ເນາະ ເລີ່ມໄຄແນ່ ແລ້ວກະທາງບ່າວຕຽງໂທໄປຖາມຄຸນໝໍເພິ່ນ ຄຸນໝໍທີ່ຜ່າຕັດໂດຍສະເພາະຫັ້ນແຫຼະ ໝໍພົດ ເພິ່ນກໍບອກວ່າບໍ່ຕ້ອງຕົກໃຈເດີ ການຜ່າຕັດມັນມີເລືອດອອກແບບນັ້ນເປັນທຳມະດາຢູ່ແລ້ວວ່າຊັ້ນ. ກະໄຄແນ່ ເຮົາໄດ້ຍິນແນວນັ້ນກໍໄດ້ ພີ່ນ້ອງ ເພິ່ນວ່າດຽວກໍເຊົາວ່າຊັ້ນດອກເນາະ. ອັນນີ້ກະຍັງໄຄຢູ່ ໝໍເພິ່ນວ່າຈັ່ງຊັ້ນ ມັນເປັນສູ່ຄົນ ມີແຕ່ເພິ່ນພະຍາຍາມໃຫ້ນອນສູງໆ ໃຫ້ຫົວນະນອນເທິງ ແບບຄ້າຍໆອີງນອນຊີ້ນະ ມັນຈັ່ງໄຄແນ່ວ່າຊັ້ນດອກ. ກະໄຄແນ່ ໝໍເພິ່ນບອກມາແນວນັ້ນ. ແຕ່ວ່າລ່າສຸດນີ້ ຕອນນີ້ຫັ້ນ ແມ່ເພິ່ນເຈັບແຜ ນອນບໍ່ຫຼັບ ນອນບໍ່ຫຼັບ ປວດທໍລະມານ ປວດ ແຕ່ວ່າກະໝໍເພິ່ນກະ ພະຍາບານເພິ່ນກະທ່ຽວມາໃສ່ຢາແກ້ປວດໃຫ້ ແລ້ວກະທ່ຽວມາວັດຄວາມດັນ ມາວັດໄຂ້ຕາມເວລາ ມາເປັນເວລາ ຮອດເວລາແລ້ວເພິ່ນກະມາ ພີ່ນ້ອງເອີຍເນາະ. ກະເລືອດກະເລີ່ມໄຄແນ່ລະ ເລືອດກະເລີ່ມໄຄໆແນ່ ມັນຊ່ວງແລງໆຫັ້ນ ເປົ້າໄຫຼແຮງເນາະ. ໃຜເວົ້າຂວັນ ຖ້າຈາມທີ່ບ້ານນອກເຮົາ ຄົນໂບລານເຄີຍເວົ້າວ່າ ຖ້າອາຈຽນຊີ້ນະ ມີຄົນນິນທາວ່າຊັ້ນ ເພິ່ນເຄີຍເວົ້າກັນ. ກະນອນເບິ່ງອາການແມ່ ທາງໝໍເພິ່ນບອກວ່າ ມື້ອື່ນເຊົ້າກັບບ້ານໄດ້ ຕາມເພິ່ນບອກໄດ໋ພີ່ນ້ອງເອີຍ. ເຮົາກໍຕ້ອງເບິ່ງຕົວຈິງອີກເທື່ອໜຶ່ງວ່າແມ່ຈັ່ງໃດເປັນຈັ່ງໃດ ແຕ່ວ່າຕອນນີ້ກໍໂອເຄຢູ່ ເລີ່ມໂອເຄ ແຄ່ວ່າແມ່ຫັ້ນຍັງນອນບໍ່ຫຼັບ ກໍທໍລະມານປວດແຜຫັ້ນແຫຼະ. ມັນກະເປັນທຳມະດາຂອງຄົນຜ່າຕັດ ຄັນຊິວ່າແລ້ວກະໄດ້ ເຈັບພີ່ນ້ອງ ປວດ ປວດ. ຖາມວ່າແຜເກົ່າກັບແຜໃໝ່ໂຕໃດປວດ? ຖາມລາວ ລາວກໍບອກວ່າພໍໆກັນ. ຂຶ້ນມາແລກໆຫັ້ນບໍ່ໄດ້ມີຄວາມເຈັບຈັກດີ້ເລີຍ ເພາະວ່າຍັງຢາມຶນຍັງບໍ່ເບິດ. ເພິ່ນສີດຢາມຶນໃສ່ ສີດໃສ່ຫຼາຍຈຸດ ຕາມແມ່ວ່າ ແລ້ວກະຜ່າຕັດອອກມານີ້ກະຊື່ໆທຳມະດາລະ ພໍດີຄັນໜ້ອຍໜຶ່ງລາວວ່ານະ. ເບົາລີກໍດີໃຈແລ້ວ ນຶກວ່າ ເອີ ຄືຊິບໍ່ເຈັບຕິນະ. ພໍເວລາຜ່ານມາປະມານຈັກຊົ່ວໂມງໜຶ່ງໄດ້ນີ້ແຫຼະ ແມ່ບອກວ່າເລີ່ມມີອາການປວດຂຶ້ນມາ ປວດຕາມແຜ ປວດແບບທໍລະມານ ປວດແບບວ່າ ແບບຄົນຜ່າຕັດນັ້ນແຫຼະ ປວດປະມານນັ້ນແຫຼະ ປວດແບບບໍ່ຈັກ ບໍ່ມີຫວະນະ ປວດແສບວີວີ ຮ້ອນວີວີ ນອນກໍບໍ່ຫຼັບວ່າຊັ້ນດອກ. ເຫັນແມ່ແລ້ວກໍທໍລະມານພີ່ນ້ອງເອີຍ ບໍ່ຮູ້ຊິເຮັດຈັ່ງໃດ ແຕ່ກະຢູ່ນຳແພດນຳໝໍເພິ່ນກໍໂອເຄຢູ່ ເຮົາກະຍັງອຸ່ນໃຈແດ່ນະ. ຖ້າຢູ່ເຮືອນນີ້ ໂອ້ຍ ກັບຫຼາຍຄົນກໍວ່າມັນເປັນປະມານນີ້ແຫຼະ ຄົນທີ່ຟອກໄຕ ຄົນທີ່ຫາເສັ້ນຫາຫຍັງບໍ່ໄດ້ນະ. ຕອນແລກນະຊິເຮັດນຳແຂນນີ້ ແຕ່ວ່ານຳແຂນຫັ້ນ ແມ່ກໍມີເສັ້ນຢູ່ ເຫັນເສັ້ນເລືອດຢູ່ ແຕ່ວ່າທາງໝໍເພິ່ນວ່າແມ່ບໍ່ແຂງແຮງ ຖ້າເຮັດຢູ່ນີ້ແລ້ວຢ້ານມັນ ເບົາລີກໍອະທິບາຍບໍ່ຖືກ ກໍເພິ່ນວ່າແມ່ບໍ່ແຂງແຮງຫັ້ນນະ ເພິ່ນວ່າມັນກໍຍັງບໍ່ພ້ອມນະ ເອົາ ເວົ້າງ່າຍໆ ກໍຍັງບໍ່ພ້ອມທີ່ຈະເຮັດໃນແຂນ ກໍເລີຍປ່ຽນຈາກນີ້ ດຶງຈາກນີ້ອອກ ແລ້ວມາເຈາະໃສ່ໝ່ອງໜ້າອົກນີ້ ບາດນີ້ມັນກະຊິເຮັດໃຫ້ເຮົາແບບສະບາຍຄໍແດ່ ບໍ່ຂັດຄໍ. ແຕ່ວ່າພໍດຶງໂຕນີ້ອອກແລ້ວ ແຜແມ່ພັດ ມັນແບບ ເພິ່ນວ່າມັນຢູ່ນີ້ມັນເປັນເສັ້ນເລືອດໃຫຍ່ເດ້ ເສັ້ນເລືອດໃຫຍ່ເປັນອັນນັ້ນ ມັນກໍເລີຍແບບເຮັດໃຫ້ເລືອດນີ້ໄຫຼອອກຄ່ອນຂ້າງຫຼາຍ ແຕ່ວ່າເລີ່ມຢຸດແດ່ແລ້ວແຫຼະ ເພິ່ນກະທ່ຽວມາປ່ຽນສຳລີ ປ່ຽນຫຍັງຊຸບໃຫ້ ກະເຮົາກໍເຊັດນຳຫັ້ນແຫຼະ ຜູ້ຢູ່ນຳກໍໄດ້ ກໍໃຫ້ແມ່ພັກຜ່ອນ ກໍປິດ ບໍ່ໄດ້ປິດໄຟ ວ່າຊິປິດໄຟໃຫ້ເພິ່ນນອນ ເພິ່ນລາວວ່າໃຫ້ເປີດໄຟ ໃຫ້ເອື້ອຍຕາກັບພໍ່ຕູ້ແຫຼະເພິ່ນພັກຜ່ອນ ວ່າຊິອັບເດດໃຫ້ເບິ່ງກາງຄືນ ກໍຍັງບໍ່ທັນວ່າ ໃຫ້ເພິ່ນພັກຜ່ອນກ່ອນ. ມີແຕ່ເບົາລີມາອະທິບາຍໃຫ້ຟັງວ່າຕອນນີ້ແມ່ເປັນປະມານນີ້ແຫຼະ ເພິ່ນມີເລືອດອອກຊ່ວງແລງໆ ແລ້ວກະຕອນນີ້ຫັ້ນຍັງປວດແຜ ຄ່ອນຂ້າງທໍລະມານເຕີບ. ເບົາລີມາຍ້າຍລົດ ລົດຈອດໄວ້ພຸ້ນ ກໍເລີຍຍ້າຍມາໃກ້ໆນີ້ ນອນຢູ່ເທິງພຸ້ນ ຢູ່ຊັ້ນ 3 ເນາະ ພີ່ນ້ອງເອີຍ. ຢູ່ມຸກດາຫານ ຢູ່ຕຶກພິເສດ ຫ້ອງກໍປະມານ 1,600 ບາດ ຕາມເບົາຕຽງວ່າຫັ້ນນະ. ເຮົາກໍມານອນເບິ່ງອາການແມ່ຫັ້ນແຫຼະ ຖ້າວ່າມັນບໍ່ມີຫຍັງ ແຜມັນໂອເຄ ມັນສະໝານ ມື້ອື່ນກໍແມ່ນເຮົາເດີນທາງກັບ. ແຕ່ວ່າໃຫ້ແຜມັນເຊົາອີ່ຫຼີ ມັນກໍຍັງບໍ່ເຊົາດອກ ມັນກໍຫົວຢ່າງໜ້ອຍໆເປັນ 3-4 ມື້ບໍ ເປັນອາທິດພຸ້ນແຫຼະ ມັນກໍເລີ່ມຄັນເລີ່ມຫຍັງຂຶ້ນມາກໍດີ. ບາງຄົນບອກວ່າເຈາະຢູ່ນີ້ກໍຢູ່ໄດ້ເປັນປີ ເປັນຫຼາຍໆປີກໍມີ ແລ້ວແຕ່ວ່າເຮົາດູແລຮັກສາໄດ້ ຕົວນີ້ກໍໄດ້ເນາະພີ່ນ້ອງເນາະ. ຖ້າເຮົາຊິມອງມັນ ຖ້າເຮົາຊິມອງໃຫ້ເປັນເລື່ອງທຳມະດາ ມັນກໍທຳມະດາ ຄຳວ່າຄົນເປັນໂລກໄຕນີ້ ແຕ່ເຮົາຊິມອງໃຫ້ມັນເປັນເລື່ອງຍາກ ມັນກໍຍາກສຳລັບຄົນທີ່ບໍ່ເຄີຍເປັນ. ຄືເບົາລີເອງນີ້ກັບຄອບຄົວນີ້ກໍຍັງບໍ່ທັນເຄີຍປະສົບແບບນີ້ນະ ທີ່ເຮົາມາທ່ຽວມາຟອກມາຫຍັງ ເພາະເຮົາມາຮັກສາ ຮັກສາບາງຄືຮັກສາແມ່ເຖົ້າ ຮັກສາໃຜຫຼາຍໆຄົນກໍມີແຕ່ທ່ຽວມາ ແລ້ວກໍມັນຮັກສາເຊົາ ແລ້ວກໍເມືອ ແລ້ວກໍຈົບຫັ້ນນະ. ແຕ່ວ່າເຂົ້າຄວາມໝາຍວ່າມັນເປັນໂລກໄຕນີ້ ມັນຮັກສາແບບບໍ່ຈັກຈົບຈັກສິ້ນຫັ້ນນະພີ່ນ້ອງ. ຄວາມໝາຍວ່າມັນຕ້ອງຮັກສາໄປຕະຫຼອດຊີວິດ ຄືຟອກຕະຫຼອດຊີວິດຫັ້ນແຫຼະ. ເບົາລີກໍຫາຊິມາຮູ້ເລື່ອງຕອນແມ່ເປັນນີ້ແຫຼະ. ແຕ່ກ່ອນກໍເບົາຕຽງກໍເວົ້າຢູ່ວ່າແມ່ເປັນໂລກໄຕ ເປັນໂລກໝາກໄຂ່ຫຼັງ ຢູ່ບ້ານເຮົາເອີ້ນໝາກໄຂ່ຫຼັງເດ້ ຢູ່ພີ້ເພິ່ນເອີ້ນໂລກໄຕ. ກໍບໍ່ຄ່ອຍຮູ້ລາຍລະອຽດປານໃດ ແລ້ວກໍມາພໍໄດ້ແມ່ມາເປັນຊີ້ ກໍຈັ່ງໄດ້ຮູ້ວ່າ ມັນເປັນແບບນີ້ ແບບນີ້ ແບບນີ້ຫັ້ນນະ. ກະຍັງດີທໍ່ວ່າບໍ່ໄດ້ເປັນມະເຮັງ ແຄ່ນັ້ນແຫຼະ ຍັງມີທາງຮັກສາໄດ້ເນາະ. ເຖິງມັນຈະຮັກສາໄປຕະຫຼອດກະຢ່າເນາະ ເຮົາກະຍັງມີທາງຮັກສາຫັ້ນນະພີ່ນ້ອງເອີຍ. ພີ່ນ້ອງບາງຄົນສົ່ງມາຫາບອກ ມີເງິນເປັນລ້ານກະເບິດເປັນລ້ານເດ້ ເບົາລີເອີຍ ວ່າຊັ້ນເນາະ. ມີເງິນເປັນແສນກະເບິດເປັນແສນ ມີເງິນເປັນໝື່ນກະເບິດເປັນໝື່ນ. ໂລກອັນນີ້ແບບ ຮັກສາແບບບໍ່ຈັກຈົບຈັກສິ້ນ ພີ່ນ້ອງເອີຍເນາະ. ກະແມ່ນຄືຄວາມພີ່ນ້ອງເວົ້າຢູ່ ເພາະວ່າເຮົາເສຍຕະຫຼອດ ເສຍທຸກເດືອນ ແລະກະເສຍໄປຕະຫຼອດຊີວິດນະ ພີ່ນ້ອງເອີຍ. ເສຍແລ້ວເສຍອີກ ເສຍແລ້ວເສຍອີກ ກະຢ່າ ເຮັດແນວໃດ ແມ່ເຮົາເນາະ ແມ່ມີຜູ້ດຽວ ພີ່ນ້ອງ ມີທາງຮັກສາກະຮັກສາໄປ ຊ່ອຍເພິ່ນສ່ຳທີ່ເຮົາຊ່ອຍໄດ້ຫັ້ນແຫຼະ ກະຖືວ່າໂອເຄແລ້ວ ແມ່ຍອມຟອກນີ້ກະໄດ້ ກະເປັນບຸນນະ. ຕອນນັ້ນເບົາລີໄຫ້ ທີ່ເບົາລີນັ່ງໄຫ້ນຳລົດ ເປັນຫຍັງເບົາລີຈັ່ງໄຫ້ ເພາະວ່າຕອນນັ້ນຫັ້ນທາງມັນຕັນແຮງ ຄືແມ່ຫັ້ນຊິບໍ່ໄຫວແລ້ວ ແລະໝໍບອກວ່າມີທາງດຽວຄືຟອກຈັ່ງຊິລອດ ຖ້າບໍ່ຟອກແລ້ວບໍ່ລອດ. ແລ້ວບາດນີ້ແມ່ບໍ່ຍອມຟອກຫັ້ນນະ ເບົາລີກໍເລີຍອົດບໍ່ໄດ້ ອົດກັ້ນນ້ຳຕາບໍ່ຢູ່ ບ່າວຕຽງກໍໄຫ້ ບ່າວຕຽງເອງກໍໄຫ້ໄດ໋ ບ່າວຕຽງໄຫ້ ແຕ່ວ່າເພິ່ນໄຫ້ ຂັບລົດມາເພິ່ນກໍໄຫ້ມາ ເພິ່ນເລົ່າໃຫ້ຟັງ ແຕ່ວ່າເພິ່ນບໍ່ໄດ້ຖ່າຍຄລິບຖ່າຍຫຍັງດອກ ມັນບໍ່ມີອາລົມອີ່ຫຍັງຕອນນັ້ນກໍໄດ້. ກໍບ່າວຕຽງກໍໄຫ້ນ້ຳຕາ ອົດບໍ່ໄດ້ດອກພີ່ນ້ອງເອີຍເນາະ ເປັນໃຜກໍຄືຊິອົດຍາກຢູ່ເລື່ອງແບບນີ້. ກໍໂຊກດີແລ້ວທີ່ແມ່ຍອມຟອກ ແລ້ວກະພີ່ນ້ອງເພິ່ນກໍວ່າຮັກສາແບບບໍ່ຈັກຈົບຈັກສິ້ນ ແມ່ນແລ້ວ ຖືກຕ້ອງພີ່ນ້ອງ. ຄົນໃດເປັນໂລກໄຕ ຟອກໄຕນີ້ໜ້າຊິຮູ້ດີຢູ່ດອກ ຮູ້ດີ ບໍ່ຕ້ອງອະທິບາຍຫຍັງຫຼາຍ ຄືຮູ້ເອງນະ ຄືມັນ ເຮົາເຂົ້າມາຢູ່ໃນລະບົບດຽວກັນ ມັນຕ້ອງເຮັດແບບດຽວກັນນະ ພີ່ນ້ອງເອີຍເນາະ. ຄືຍົກຕົວຢ່າງ ເບົາລີພາແມ່ມາຟອກນີ້ ເທື່ອແລກ ເບົາລີຟອກໄປແລ້ວ ຟອກຢູ່ໂຮງບານມົກອິນເຕີ ຄ່າຟອກເທື່ອໜຶ່ງຫັ້ນ 3000 ບາດ 3000 ບາດໄດ໋ພີ່ນ້ອງເອີຍ ບໍ່ໄດ້ມີປີດມີປາຍ ບໍ່ໄດ້ມີຫຍັງ ຈ່າຍ 3000 ບາດແລ້ວເມືອບ້ານເລີຍ ອອກຈາກຫ້ອງຟອກຈ່າຍ 3000 ບາດແລ້ວຈົບເມືອເນາະ. ແຕ່ວ່າພີ່ນ້ອງຢູ່ຝັ່ງໄທ ເບົາລີບໍ່ຮູ້ວ່າເພິ່ນຈ່າຍກັນເທົ່າໃດແດ່ ເຮົາກໍບໍ່ຈັກໂຕນີ້ ເພິ່ນມີບັດທອງ ມີບັດ 30 ບາດ ມີປະກັນສຸຂະພາບອີ່ຫຍັງຕ່າງໆ ເຮົາກໍບໍ່ຈັກເນາະໂຕນີ້. ແຕ່ວ່າຄືເບົາລີຟອກມື້ນັ້ນຫັ້ນບໍ່ໄດ້ໃສ່ເລືອດນະ ບໍ່ໄດ້ເຕີມເລືອດ ຖ້າເຕີມເລືອດອາດຈະເພີ່ມຂຶ້ນກວ່າຫັ້ນອີກບໍ ຫຼືວ່າຈັ່ງໃດນະ. ມື້ນັ້ນຟອກຊື່ໆ ເອົາຂອງເສຍອອກປະມານຄືວ່າ 2 ໂລນີ້ແຫຼະເພິ່ນວ່າ ແຕ່ລໍເບິ່ງອີກລອບນີ້ ລອບນີ້ວັນອັງຄານທີ່ຈະມານີ້ວ່າຊິເສຍເງິນເທົ່າໃດ ຄ່າຟອກຊິເທົ່າໃດ ຊິເພີ່ມເຕີມເພີ່ມຕື່ມຫຍັງແດ່ ກ່ຽວກັບການຟອກນີ້ ເຮົາກະຕ້ອງເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຄ່າຟອກເທື່ອໜຶ່ງ 3000 ບາດ ບາດນີ້ອາທິດໜຶ່ງຟອກສອງເທື່ອ ອາທິດໜຶ່ງນັ້ນ ອາທິດໜຶ່ງສອງເທື່ອກະເປັນ 6000 2 ອາທິດກະ 12000 4 ອາທິດກະ 24000 ເດືອນໜຶ່ງມັນມີປະມານ 4 ອາທິດເນາະ ປະມານ 20000 ກວ່າບາດ ເຮົາຟອກເດືອນໜຶ່ງໄດ໋ພີ່ນ້ອງ ເດືອນໜຶ່ງເນາະ ເຮົາຟອກປະມານ 20000 ປາຍ ແລ້ວແຕ່ວ່າເພິ່ນຕື່ມຫຍັງແດ່ ລົດຫຍັງແດ່ ຕື່ມເລືອດ ຕື່ມຫືດ ຕື່ມຢາໃສ່ຫຍັງຕ່າງໆ ກະອາດຈະເພີ່ມຂຶ້ນເນາະ ອີກເລັກນ້ອຍບໍ ຫຼືຫຼາຍ ກະຈັ່ງເບິ່ງຕົວຈິງໄປນຳກັນຫັ້ນແຫຼະ. ປະມານນີ້ແຫຼະ ການຟອກຂອງແມ່ໄດ໋ພີ່ນ້ອງ ທີ່ຟອກແຕ່ລະເທື່ອ ກະຢູ່ໂຮງບານເອກະຊົນ ແຕ່ລັດ ໂຮງບານລັດກະຄືກັນ ເພາະວ່າເຮົາເປັນຊາວຕ່າງຊາດ ແລ້ວກະເພິ່ນກະວ່າຟອກປະມານນີ້ແຫຼະ ປະມານເທື່ອລະ 1200 ເທື່ອລະ 2000 ແລ້ວກະຄ່າລວມຄ່ານັ້ນຄ່ານີ້ກະ 1000 ຄືຢູ່ພຸ້ນກະໄດ້ເນາະ. ເພິ່ນລະບຸໄວ້ຢູ່ເລີຍວ່າຄ່າຟອກໄຕນີ້ 2000 ບາດ ແລ້ວກະລວມຄ່າບໍລິການອື່ນໆອີກ 1000 ພໍດີເປັນ 3000 ມື້ນັ້ນຫັ້ນນະ ມື້ເບົາລີໄປຟອກຫັ້ນເນາະ. ເດືອນໜຶ່ງກໍປະມານ 20000 ປາຍ ພີ່ນ້ອງ ປະມານນີ້ແຫຼະຫຼັກໆ. ພີ່ນ້ອງທີ່ບໍ່ທັນຈັກເລື່ອງຄ່າໃຊ້ຈ່າຍກ່ຽວກັບການຟອກໄຕເນາະ ບໍ່ໄດ້ລວມຄ່າບັດ ຄ່າເບີ ຄ່າລົດ ຄ່າລາງ ຄ່າຢູ່ ຄ່າກິນ ບໍ່ ອັນນັ້ນຕ່າງຫາກ. ເຮົາເວົ້າສະເພາະຄ່າຟອກຊື່ໆ ພີ່ນ້ອງເນາະ. ແລະຫຼາຍຄົນກໍຖາມນະ ບາງຄົນກໍບໍ່ຮູ້ວ່າ ປະມານນີ້ ປະມານນີ້ເທົ່າໃດ ເຮັດການຟອກໄຕ ການລ້າງໝາກໄຂ່ຫຼັງນະ ມັນກໍຊິຢູ່ລາວໆນີ້ແຫຼະ ພີ່ນ້ອງເອີຍເນາະ 20000 ກວ່າບາດ. ຄືຕອນນີ້ກໍຍັງ ເບົາລີກໍຍັງໃຊ້ເງິນຂອງແມ່ແຄດເພິ່ນ ທີ່ເພິ່ນສົ່ງມາຊ່ອຍຕອນນັ້ນແຫຼະ 30000 ບາດເນາະ. ເບົາລີຟອກຊ່ອຍແມ່ໄປແລ້ວ 3000 ເບົາລີກໍຈະເອົາທະຍອຍມາຟອກ ຖ້າເບົາລີໄດ້ມາກໍຈະເອົາເງິນຂອງແມ່ເພິ່ນນັ້ນແຫຼະຊ່ອຍ ເອົາເງິນຂອງເບົາລີຈົກອອກມາແທນ. ຄືເບົາລີໄດ້ເວົ້າໄວ້ແລ້ວວ່າບັນຊີຂອງເບົາລີນີ້ມັນມີບັນຫາ ກໍບໍ່ຢາກເວົ້າເລື້ອຍປານໃດ ດຽວພີ່ນ້ອງຊິວ່າເວົ້າແລ້ວເວົ້າອີກຫັ້ນນະ. ຄືເບົາລີບັນຊີນະມັນມີບັນຫາ ເງິນຂອງແມ່ເພິ່ນໂອນແລ້ວມັນຄາຢູ່ຫັ້ນ ກະເບົາລີກໍໄດ້ ເອົາເງິນຂອງບ່າວລີອອກມາແທນ ເພາະວ່າແມ່ເພິ່ນສົ່ງມາຊ່ອຍແລ້ວເດ້ ເພິ່ນສົມເຈດຕະນາເພິ່ນແລ້ວ ເພິ່ນໄດ້ບຸນໄດ້ກຸສົນແລ້ວ ກະບ່າວລີເປັນຄົນ ມັນຮອດມືບ່າວລີແລ້ວເດ້ ມັນມີບັນຫານຳບ່າວລີ ບ່າວລີກໍຕ້ອງຮັບຜິດຊອບທຸກຢ່າງ. ບາດນີ້ເອົາເງິນຂອງບ່າວລີນີ້ແຫຼະ ທຽວມາຟອກເທື່ອລະ 3000 3000 ກໍໄດ້ຢູ່ 10 ເທື່ອ ເງິນຂອງແມ່ແຄດເພິ່ນຊ່ອຍເນາະ ແລ້ວກໍມີເງິນຂອງຜູ້ໃຫຍ່ໃຈດີເພິ່ນສົ່ງມາຊ່ອຍອີກໃນອັນນ່າ ໃນບັນຊີບ່າວລີທີ່ມັນຄ້າງຢູ່ຫັ້ນ 5000 ບ່າວລີກໍຕ້ອງຊິໄປຫາເງິນຕົວນັ້ນມາແທນເພິ່ນອີກ ບາດນີ້ຫັ້ນນະ ກະບັນຊີກໍຍັງເຮັດຫຍັງບໍ່ໄດ້ຢູ່ພີ່ນ້ອງເນາະ. ເພາະວ່າຫຼາຍຄົນວ່າຄືບໍ່ເຂົ້າໄປອີກບ່າວລີຫັ້ນນະ ຄືບ່າວລີຫັ້ນເຂົ້າໄປແລ້ວກັບເມຍ ກັບແມ່ນ້ອງຢູລິ ເຂົ້າໄປຄຸຍກັບເພິ່ນ ກັບທາງທະນາຄານ ພະນັກງານເພິ່ນ ຜ່ານມາປະມານອາທິດປາຍໆແລ້ວນີ້ເນາະ ເພິ່ນກໍບອກວ່າປະມານອາທິດໜຶ່ງ ຫຼືອາທິດປາຍໆເນາະ ຖ້າໄດ້ບໍ່ໄດ້ກໍຈະມີຂໍ້ຄວາມສົ່ງມາຫາວ່າຊັ້ນເນາະ. ບ່າວລີເອົາເບີໃໝ່ໄປແຈ້ງ ແຕ່ວ່າເພິ່ນສົ່ງມາອີກເບີໜຶ່ງ ເບີເກົ່າຫັ້ນ ເຮົາກໍເລີຍຍັງບໍ່ໝັ້ນໃຈວ່າເພິ່ນຍັງບໍ່ໄດ້ຍື່ນເບີໃໝ່ບໍ່ ຫຼືວ່າຈັ່ງໃດຫັ້ນນະ. ກະເວລາມັນກໍຍັງບໍ່ໄດ້ດົນປານໃດ ປະມານອາທິດໜຶ່ງ ຫຼືອາທິດປາຍ ກໍຍັງບໍ່ຢາກໄປຈຸກຈິກເພິ່ນຫຼາຍນະ ກໍເລີຍວ່າຢາກປ່ອຍໃຫ້ເວລາມັນຜ່ານໄປອີກຈັກໜ່ອຍກ່ອນ ຖ້າມີໂອກາດ ມີເວລາອັນສົມຄວນແລ້ວ ຈັ່ງຊິເຂົ້າມາຖາມເພິ່ນໃໝ່ນະ. ຖ້າມັນບໍ່ໄດ້ອີ່ຫຼີ ບ່າວລີກໍຈຳເປັນຕ້ອງເສຍສະຫຼະເນາະ ເຮົາກໍບໍ່ຮູ້ວ່າຊິເຮັດຈັ່ງໃດ ເພາະວ່າບັນຊີມັນຖືກອາຍັດ ຖືກປິດໄປແລ້ວ ກໍເຮົາກໍບໍ່ຮູ້ເດ້ເນາະ. ແຕ່ເຮົາດ້ວຍໂຕເຮົາເອງນີ້ ເຮົາບໍລິສຸດ ເຮົາບໍ່ໄດ້ມີອີ່ຫຍັງເຮັດທີ່ແບບວ່າມັນຜິດກົດໝາຍນະ ພີ່ນ້ອງເອີຍເນາະ. ອາດຈະມີບັນຊີເຖົາບໍ ອີ່ຫຍັງໂອນຜ່ານເຂົ້າມາບັນຊີບ່າວລີ ແຕ່ວ່າຄືບ່າວລີນີ້ ມັນບໍ່ໄດ້ຮູ້ຫຍັງເລີຍຫັ້ນນະ ແຕ່ວ່າເພິ່ນກໍຕ້ອງລະງັບໄວ້ຕວດສອບຊີ້ນະ. ແຕ່ວ່າຖ້າມັນມີບັນຫາ ຖ້າມັນບໍ່ໄດ້ອີ່ຫຼີ ເຮົາກໍຈຳເປັນຕ້ອງໄດ້ສະຫຼະເງິນຕົວນັ້ນ ເຮົາບໍ່ຮູ້ວ່າຊິໄປໂຕ້ໄປຖຽງເອົານຳເພິ່ນແນວໃດຫັ້ນນະ ພີ່ນ້ອງ ບໍ່ຈັກຊິເຮັດແນວໃດ ພີ່ນ້ອງ. ແຕ່ເພິ່ນກໍບອກຄັກແນ່ແລ້ວມື້ນັ້ນວ່າບໍ່ໄດ້ມີກ່ຽວກັບຕຳຫຼວດອີ່ຫຍັງ ບໍ່ເຄີຍມີຫັ້ນນະ. ແລ້ວກໍເຄີຍມີປະເດັນຂອງຮ້ານແລກປ່ຽນຢູ່ຝັ່ງລາວຄົນໜຶ່ງ ຄືຮ້ານຂອງແມ່ມິກຫັ້ນແຫຼະ ເພິ່ນກໍມີບັນຫາ ຕອນນັ້ນເງິນເພິ່ນຄ້າງຢູ່ໃນບັນຊີຄ່ອນຂ້າງຫຼາຍ ແລ້ວກໍຖືກລະງັບໄວ້ປະມານນີ້ແຫຼະ. ກະເປັນບັນຊີເຖົາຫັ້ນແຫຼະ ໂອນຜ່ານມາ ແບບວ່າເຮົາໂອນຜ່ານມາໂດຍທີ່ເຮົາບໍ່ໄດ້ຮູ້ໂຕນະ ເພິ່ນກໍໂອນເຂົ້າມາ ແລ້ວກໍບັນຊີນັ້ນກໍຖືກລະງັບ ແລ້ວກໍມີບັນຫາໄປດົນເຕີບ ເງິນລູກຄ້າອີ່ຫຍັງຕ່າງໆກໍຄ້າງຢູ່ໃນຫັ້ນ ລາວເອງກໍຕ້ອງມາດຳເນີນການ ປໍໂຕ ເພື່ອຊິໄດ້ ບໍ່ແມ່ນງ່າຍ ພີ່ນ້ອງເອີຍເນາະ. ແລ້ວກໍຈ້າງທະນາຍອີ່ຫຍັງມາ ໂອ້ໂຕ ເບິດຫຼາຍເຕີບ ກໍຫຍຸ້ງຍາກ. ບ່າວລີຄິດວ່າຖ້າມັນຮອດພຸ້ນອີ່ຫຼີຫຼໍ ກໍມັນ ໂອ້ ຢ້ານມັນປວດຫົວ ມັນເມື່ອຍ ແລ້ວກໍອາດຈະຖິ້ມເດ້ ອາດຈະສະຫຼະເລີຍ ຢ່າມັນ ເຮັດແນວໃດ ຄິດຊະວ່າມັນເປັນເວນເປັນກຳຂອງເຮົານະ ພີ່ນ້ອງເອີຍເນາະ. ມັນປວດຫົວ ມັນເມື່ອຍ ເມື່ອຍນຳແມ່ນີ້ກໍພໍແຮງ ຊິມາເມື່ອຍນຳເລື່ອງເງິນເລື່ອງທອງອີກ ບໍ່ຮູ້ຊິເຮັດຈັ່ງໃດ ມັນກໍອຸກໃຈ ພີ່ນ້ອງເອີຍເນາະ. ຖ້າວ່າມັນຍາກຫັ້ນນະ ບ່າວລີກໍກະວ່າ ເພາະວ່າເຮົາກໍໄປຖາມແລ້ວຖາມອີກ ຖາມແລ້ວຖາມອີກແຫຼະ ເພິ່ນກໍຍັງບໍ່ໃຫ້ຊີ້ນະ ເຮົາກໍຢ່າເທົ່ານັ້ນແຫຼະ ເພາະວ່າລາຍລະອຽດເຮົາກໍຊີ້ແຈງໄປແລ້ວວ່າ ລາຍໄດ້ເຮົາມາແຕ່ໃສ ມາແຕ່ໃສ ຈັ່ງໃດຈັ່ງໃດຫັ້ນນະ. ຖ້າເພິ່ນຍັງບໍ່ເຂົ້າໃຈກໍຢ່າຫັ້ນນະ ພີ່ນ້ອງເອີຍ. ແຕ່ວ່າກໍຟັງໄປກ່ອນ ເພາະວ່າ FC ບາງຄົນກໍບອກວ່າໃຊ້ເວລາເປັນ 2-3 ເດືອນກໍມີ ພີ່ນະ ແລ້ວແຕ່ ພີ່ນ້ອງເອີຍ ເປັນ 2-3 ເດືອນຈັ່ງເພິ່ນຊິເປີດໃຫ້ຊີ້ນະ. ບາງຄົນກໍບອກວ່າ 4-5 ມື້ ບາງຄົນກໍບອກວ່າອາທິດໜຶ່ງ ບອກວ່າແລ້ວແຕ່ ບາງຄົນກໍບອກວ່າຍືດເຍື້ອຫຍັງ ບາງຄົນກໍບອກງ່າຍ ບາງຄົນກໍບອກຍາກນະ ເຮົາກໍບໍ່ຮູ້ວ່າຊິເຮັດຈັ່ງໃດ. ກໍຢ່າລະພີ່ນ້ອງເອີຍ ຟັງໄປ ເມື່ອຍແລ້ວ ບໍ່ໄດ້ຄິດມາເລື່ອງນີ້ກໍເມື່ອຍແຮງ. ເງິນບ່າວລີມັນຄ້າງຢູ່ໃນຫັ້ນປະມານ 50,000 ກວ່າບາດ ມີເງິນຕົວເອງໃນໝື່ນປາຍ ເງິນເພິ່ນສົ່ງມາຊ່ອຍໃນນັ້ນນີ້ກໍຢ່າລະ ຈັ່ງວ່າກັນ. ເພາະເວົ້າເລື້ອຍແລ້ວພີ່ນ້ອງຊິຫາວ່າເວົ້າແລ້ວເວົ້າອີກຫັ້ນນະ ກໍມາອະທິບາຍໃຫ້ຟັງພີ່ນ້ອງເອີຍ ເພາະວ່າຫຼາຍຄົນຢ້ານວ່າຍັງບໍ່ເຂົ້າໃຈວ່າຮອດໃສແລ້ວຈັ່ງໃດ ເພາະວ່າພີ່ນ້ອງກໍສົ່ງມາຫາຢູ່ວ່າ ຟ້າວດຳເນີນການເດີ ບ່າວລີປິດບັນຊີໄປຖອນເງິນມາວ່າຊັ້ນ. ບ່າວລີວ່າຢ້ານຖອນບໍ່ໄດ້ ເພາະວ່າເພິ່ນຍັງຕວດສອບຢູ່ ເງິນໃນສ່ວນນັ້ນຫັ້ນນະ ຍັງຕວດສອບຢູ່ວ່າເສັ້ນທາງການເງິນມັນໄປແນວໃດມາແນວໃດຫັ້ນນະ ພີ່ນ້ອງເອີຍ. ຄັນວ່າຖອນໄດ້ກໍເຮົາປິດບັນຊີແລ້ວກໍປິດກໍດີຫັ້ນນະ ແຕ່ວ່າມັນຢ້ານປິດບໍ່ໄດ້ ປິດໄດ້ແຕ່ຢ້ານຖອນບໍ່ໄດ້. ຕາມບ່າວລີເບິ່ງກໍຍັງບໍ່ທັນວ່າ ນີ້ບ່າວລີຄາດຄະເນໄປຊື່ໆດອກ ກໍຍັງບໍ່ທັນວ່າຊິເປັນຈັ່ງໃດ. ຄັນແນວໃດກໍຊິມາແຈ້ງໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງ ເລື່ອງບັນຊີກໍໄດ້ເນາະ ພີ່ນ້ອງເນາະ. ສ່ວນເລື່ອງແມ່ກໍ ປະມານນີ້ແຫຼະ ດຽວບ່າວລີມື້ອື່ນເຊົ້າຊິແຈ້ງໃຫ້ພີ່ໃຫ້ນ້ອງເບິ່ງອີກເທື່ອໜຶ່ງ. ບ່າວລີນອນເຝົ້າປ່ຽນບ່າວຕຽງ. ຈິງໆ ໃຫ້ມື້ນີ້ບ່າວຕຽງຊິມາແທນບ່າວລີ ເພາະວ່າບ່າວລີຢູ່ບ້ານຫຼາຍມື້ ວົນວຽນເຝົ້າແມ່ ແລ້ວກະຊ່ວງໜຶ່ງຫັ້ນບ່າວຕຽງລົງໄປລາວໃຕ້ ແລ້ວກະບ່າວຕຽງຄຸຍກັບບ່າວຕຽງວ່າບ່າວຕຽງຂຶ້ນມາແລ້ວບ່າວຕຽງຊິປ່ຽນ ຖ້າສົມມຸດບ່າວລີມີວຽກຢູ່ເຊໂປນກະໄປຊີ້ນະ. ຕອນແລກບ່າວລີວ່າຊິໄປແລ້ວເດ້ ມື້ນີ້ວ່າຊິພາລູກສາວມາຫຼິ້ນຢູ່ສວນນ້ຳ ເພິ່ນຢາກໃຫ້ ຢາກມາສວນນ້ຳຫຼາຍມື້ແລ້ວ ວ່າຊິມາຫຼິ້ນສວນນ້ຳຢູ່ສະຫວັນ ແລ້ວກະຕື່ນມາມື້ອື່ນນີ້ຊິຂຶ້ນໄປເຊໂປນຫັ້ນນະ. ແຕ່ວ່າມັນເປັນມາແນວນີ້ ກໍຟັງເບິ່ງກ່ອນວ່າຊິເປັນຈັ່ງໃດ ພີ່ນ້ອງເອີຍເນາະ ກໍຈັ່ງຄ່ອຍວ່າກັນ. ອັນນີ້ກໍບ່າວຕຽງເພິ່ນກໍປະສົບວ່ານ້ອງບິວກໍມານຳ ແມ່ຕູ້ກໍມານຳ ປະສົບຫຼານກໍປ່ວຍ ແມ່ຕູ້ກໍປະຊຸມມາພ້ອມກັນ ແລ້ວກໍກະບາບຢູ່ ກະບາບອ້າຍຢູ່ ເພາະວ່າທາງບ່າວຕຽງເພິ່ນກໍມາຮອດມື້ຄືນ ມາຮອດຕີ 2 ຕີ 3 ບໍ ໄດ້ນອນແປັບດຽວ ແລ້ວກໍຕື່ນເຊົ້າ ແລ້ວກໍພາແມ່ມາເລີຍ ບໍ່ ເມື່ອຍ ພັກຜ່ອນໜ້ອຍແຮງ ທາງບ່າວຕຽງກໍໄດ້. ຄືບ່າວລີກໍໄດ້ນອນຫຼາຍມື້ແດ່ ເພາະວ່າມາພາແມ່ມາຟອກ ແລ້ວກໍກັບເມືອນະ ເຮົາກໍບໍ່ໄດ້ນອນເດ້ພີ່ນ້ອງເອີຍເນາະ. ອັນໃດໆກໍແລ້ວແຕ່ເນາະ ຖ້າເວົ້າຜິດເວົ້າຖືກແນວໃດກໍຂໍໂທດຂໍອະໄພຫຼາຍໆ. ມີແຕ່ຂອບມຸກຂອບໃຈເນາະ FC ຜູ້ໃຫຍ່ໃຈດີເບິດທຸກທ່ານທີ່ອຸດໜູນ ແລ້ວກະຕິດຕາມຊົມຊ່ອງບ່າວລີ ແລ້ວກະໃຫ້ການຊ່ວຍເຫຼືອໂດຍຕະຫຼອດມາເນາະ. ຂອບມຸກຂອບໃຈເປັນຢ່າງສູງ. ບ່າວລີກະມາອັບເດດອາການແມ່ຟັງວ່າຕອນນີ້ເພິ່ນເປັນຈັ່ງໃດນະ. ມີແຕ່ລາວກະອາການລາວກະເຈັບແຜ ນອນບໍ່ຫຼັບຕອນນີ້ຫັ້ນນະ ປວດທໍລະມານ. ແຕ່ວ່າກໍໃຫ້ລາວອົດທົນຫັ້ນແຫຼະ ເຮັດຫຍັງບໍ່ໄດ້ນອກຈາກອົດທົນ ອົດທົນອົດກັ້ນ ພີ່ນ້ອງເອີຍເນາະ. ດຽວມັນກໍຜ່ານໄປ ຈັກຊິເຮັດຈັ່ງໃດ. ອັນໃດໆກໍຈັ່ງຊິມາອັບເດດອາການແມ່ຟັງອີກເທື່ອໜຶ່ງ. ຢູ່ດີມີແຮງ ໄປກ່ອນພີ່ນ້ອງ ບາຍບາຍເດີ ຂອບໃຈຫຼາຍໆ.